ນພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ສຳເລັດການເດີນທາງຢ້ຽມຢາມ ແລະ ເຮັດວຽກຢູ່ລາຊະອານາຈັກກຳປູເຈຍ ແລະ ໄດ້ເດີນທາງກັບປະເທດດ້ວຍຄວາມສະຫວັດດີພາບ ໃນວັນທີ 30 ມິຖຸນາ ປີ 2026 ທີ່ສະໜາມບິນສາກົນວັດໄຕ. ຕ້ອນຮັບຄະນະໂດຍທ່ານພົນຕີ ຄອນສະຫວັນ ສົມພະໄຊ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ທ່ານ ກະລອງ ພະນັງ ເອກອັກຄະລາຊະທູດວິສາມັນຜູ້ມີອຳນາດເຕັມແຫ່ງລາຊະອານາຈັກກຳປູເຈຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະນຳກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ຜົນສຳເລັດການເດີນທາງຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້, ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະນຳກະຊວງໄດ້ເຂົ້າຮ່ວມກອງປະຊຸມລະດັບລັດຖະມົນຕີສາມຝ່າຍຄັ້ງທີ 2 ກຳປູເຈຍ-ລາວ-ຫວຽດນາມ ກ່ຽວກັບວຽກງານການຮ່ວມມືປ້ອງກັນ ແລະ ຕ້ານອາຊະຍາກຳຂ້າມຊາດຂອງທັງສາມປະເທດ ເພື່ອພ້ອມກັນສະຫຼຸບຕີລາຄາຄືນການຈັດຕັ້ງປະຕິບັດ ແລະ ປຶກສາຫາລືບັນດາໜ້າວຽກທີ່ຈະຕ້ອງຮັບປະກັນໃຫ້ທັງສາມປະເທດມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບເປັນລະບຽບຮຽບຮ້ອຍ.